ຮັບເຂົ້າສູ່ລາຍການ ແມັກ Channel ແມ່ນແລ້ວ ຂ້າພະເຈົ້າ ອາລີ ແມັກ ແລະ ຂ້າພະເຈົ້າ ທະນົງໄຊ ຫຼືວ່າ ໄຊແມັກ ນັ້ນເອງ. ເຈົ້າ ເນາະ ເຊິ່ງວ່າສຳລັບເທບນີ້ກໍຄືເປັນເທບທຳອິດເນາະ ທີ່ວ່າລາຍການຂອງເຮົາໄດ້ເຮັດອອກມາເນາະ ເຊິ່ງວ່າມື້ນີ້ກໍຄືພວກເຮົາຈະໄປຕິດຕາມ ກໍຄືເບື້ອງຫຼັງການຖ່າຍທຳ MV ຂອງວົງແມັກ. ແມ່ນແລ້ວເນາະ ເອົາເປັນວ່າ ເປັນຜົນງານເພງທີ່ວ່າຮູ້ສຶກວ່າເຮັດມາດົນແລ້ວ ແລ້ວກໍຫາກະຊິໄດ້ມາກຽມປ່ອຍອອກມາໃນຮູບແບບເຕັມນັ້ນເອງເນາະ. ສຳລັບພວກເຮົາຈະມາຮັບຊົມກ່ຽວກັບພາບບັນຍາກາດ ແລ້ວກະມັນຈະເປັນຈັ່ງໃດແດ່ ແລ້ວກະມີຄວາມຍາກງ່າຍຫຍັງຈັ່ງໃດ ດຽວເຮົາໄປຮັບຊົມນຳກັນ. ທ່ານຜູ້ຊົມ ເຊິ່ງຕອນນີ້ໜຸ່ມລິດກຳລັງລິບຊິງກັນຢູ່ ແຕ່ອາລີກໍຍັງຖ້າຄິວເນາະ ຊິໄປສຳພາດຄົນທີ່ວ່າມີລິບຊິງ. ໄປ ເປັນໄງເນາະ ຄວາມຮູ້ສຶກມື້ນີ້ມາ? ຄວາມຮູ້ສຶກມື້ນີ້ກໍຖືວ່າເປັນບັນຍາກາດເກົ່າໆ ກຳລັງຈະກັບມາ ຄືແບບວ່າໄດ້ມາອອກກອງຕອນເຊົ້າໆ ໄດ້ຕື່ນເຊົ້າ ແລ້ວກໍໄດ້ມາຊ່ອຍໆກັນ ຄວາມສາມັກຄີກໍເລີ່ມກັບມານະ ທຸກຄົນມີເວລາມາເຈີກັນ ມີເວລາເຈີກັນເນາະ. ເຊິ່ງວ່າຕອນນີ້ກໍໜຸ່ມລິດຄົນທຳອິດເນາະ ແຕ່ລະຄົນກໍຖ້າຄິວໃຜຄິວມັນເນາະ. ໜຸ່ມລິດນີ້ແບບຖືວ່າເປັນຄົນທຳອິດນະ ທີ່ວ່າຍັງໂສດຢູ່. ໂສດເນາະ ບໍ່ເອົາ. ເປັນຈັ່ງໃດ? ເນາະ ຖ່າຍໄປໄດ້ຈັກເປີເຊັນແລ້ວເນາະ? ຕອນນີ້ກໍຖ່າຍໄດ້ຫຼາຍເປີເຊັນ 10 ເປີເຊັນ 10 20 ເປີເຊັນ ປະມານ 25 ຍັງສາມຄົນ. ແລ້ວຕອນນີ້ຍັງຖ້າຄິວຢູ່ ແຕ່ງໜ້າແຕ່ເຊົ້າມາກ່ອນໝູ່ອີກ. ໃຜເວົ້າ? ອໍ ຄິດມາກ່ອນໝູ່ ຍັງໃຫ້ສອງ. ເປັນໄງ ຫຼັງຈາກຖ່າຍແລ້ວ? ກໍມີແຕ່ຖ້າຄິວຕໍ່ໄປລວມ ຖ່າຍລວມ. ແມ່ນເນາະ ໂອເຄ. ແຕ່ວ່າຖ້າເບິ່ງຫັ້ນແຫຼະວ່າຊິເປັນຈັ່ງໃດ ກໍເດັດລາຍ ຍັງເດັດລາຍ ເດັດລາຍ ມີຫຍັງເດັດລາຍ ເດັດລາຍ ມື້ທີ່ມັນຈະອອກນະ ມື້ໃດ? MV ເຮົາ ຍັງໄວໆນີ້ ຍັງໄວໆນີ້ ແຕ່ວ່າລ່າສຸດກໍໃຫ້ຖ່າຍແລ້ວກ່ອນ 5 ໂມງ ມາແລ້ວ ຕ້ອງແຂ່ງກັບເວລາເນາະ ຕິດຕາມກັນແລ້ວກັນເດີ. ອັນນີ້ຜູ້ກຳກັບເນາະ ເປັນຈັ່ງໃດມື້ນີ້? ມາກຳກັບເພງແມັກ ຮູ້ສຶກວ່າຍາກຫຼາຍເນາະ ນັກສະແດງຍັງບໍ່ເຂົ້າເຖິງອາລົມຄັກນະ. ຍັງບໍ່ມີປະສົບການ. ແມ່ນແຫຼະ ປະສົບການທີ່ວ່າຍັງອ່ອນປະສົບການຫຼາຍເນາະ. ຍັງອ່ອນປະສົບການ. ໄປນະຕອນນີ້ ເປັນທຸກຢ່າງ ເປັນນັກຮ້ອງ ເປັນນັກເປີດເພງ ເປັນນັກຈັດໄຟ everything single ຄົບເຄື່ອງ ຄົບເຄື່ອງນະ ບອກແລ້ວ. ຈາກທີ່ເຮົາລິບຊິງແລ້ວ ໄປກິນເນາະ ຫິວ. ດຽວຄິວຕໍ່ໄປແມ່ນອາລີເນາະ ດຽວຄິວຕໍ່ໄປແມ່ນອາລີ ດຽວຊິເບິ່ງວ່າການລິບຊິງມັນຊິເປັນຈັ່ງໃດ. ຍາກເນາະ ບໍ່ໄດ້ລິບຊິງດົນແລ້ວເນາະ ຕັ້ງແຕ່ຈັກປີອະ ດົນເຕີບ. ບອກແຕ່ໝູ່ໄດ້ເນາະ ບັນທຶກຕົວເອງ ຟີລບໍ່ມາເລີຍ ເພາະຕື່ນເຊົ້າເນາະ ບໍ່ຄ່ອຍຮັກຕື່ນເຊົ້າ. ແລ້ວຖ້າເບິ່ງຕໍ່ໄປຄິວອາລີ. ເປັນກອງຖ່າຍທີ່ມ່ວນຫຼາຍ ເອົາຍາວໄປ. ແລະເນາະ ມາຮອດໄລຍະນີ້ກໍເປັນໄລຍະສຸດທ້າຍກັນແລ້ວ. ເປັນຈັ່ງໃດກັບພາບບັນຍາກາດຂອງການຖ່າຍທຳຜົນງານເພງສ່ວນໜຶ່ງຂອງຫົວໃຈເນາະ? ເຈົ້າ ເຊິ່ງວ່າຕອນນີ້ເປັນ EP ທຳອິດຂອງພວກເຮົາເນາະ. ຢ່າລືມກັນແລ້ວກັນເນາະ EP ຕໍ່ໄປຈະໄປພົບພວກເຮົາວ່າພວກເຮົາຊິພາໄປເຮັດກິດຈະກຳຫຍັງແດ່ ຫຼືວ່າພາໄປເຄື່ອນໄຫວທີ່ໜ້າສົນໃຈ. ຢ່າລືມຕິດຕາມກັນແລ້ວກັນກັບ Max Channel ນັ້ນເອງ ເຊິ່ງວ່າພວກເຮົາເອງກໍຈະມາອັບເດດທຸກໆກິດຈະກຳ ດຽວມີຫຍັງດີໆໃຫ້ທຸກຄົນໄດ້ຮັບຮູ້ນຳກັນນັ້ນແຫຼະເນາະ. ເຮົາເຊິ່ງວ່າມີຫຼາກຫຼາຍໄລຍະ ບໍ່ວ່າຈະເປັນໄລຍະພໍ່ລູກອ່ອນອອນຊອນເດ້ ຫຼືວ່າໄລຍະອື່ນໆອີກ ຕ້ອງຕິດຕາມກັນແລ້ວກັນເນາະ. ຢ່າລືມກັນແລ້ວກັນເນາະ ຝາກກົດໄລ ກົດແຊ ຫຼືວ່າ Subscribe ກໍໄດ້ເນາະເຈົ້າ. ແມ່ນແລ້ວເນາະ ເດີນທາງຮອດໄລຍະສຸດທ້າຍນີ້ ຕ້ອງຂໍຂອບໃຈກັບຜູ້ໃຫຍ່ໃຈດີວ່າສະໜັບສະໜູນເຮົາ ບໍ່ວ່າຈະເປັນຄຳເວົ້າສັ່ງໄດ້ ຮຸ່ງອະລຸນຂົນສົ່ງດ່ວນ ແລະ ສະຖານທີ່ຖ່າຍທຳເບລເຈນັ້ນເອງ ແລະ ອີກຕົວໜຶ່ງກໍຄືບໍລິສັດ AS Creative Marketing ເນາະ ທີ່ມາຜະລິດໃນການຖ່າຍທຳຂອງເຮົາ. ແມ່ນແລ້ວເນາະ ຢ່າລືມຕິດຕາມໃນ EP ໜ້າຈະແມ່ນຫຍັງ ແລ້ວມາພົບກັນເດີ. ໃຈທີ່ເຈົ້າເຂົ້າມາໃນວັນທີ່ເຫງົາ ແລະ ດຽວດາຍ. ຂອບໃຈທີ່ມາຢູ່ຂ້າງກາຍໃນຄືນທີ່ທໍ້ ແລະ ໝົດຫວັງ. ຂອບໃຈໜຶ່ງຄົນຄົນນີ້ທີ່ເຂົ້າມາເຕີມໃຫ້ມີພະລັງ. ຂອບໃຈທີ່ມອບຄວາມຝັນໃນວັນທີ່ຂາດຫາຍໄປ. ຈາກນີ້ຂໍສັນຍາ ຈະຮັກສາເຈົ້າໄວ້ເທົ່າຊີວິດ ແລະ ຕໍ່ຈາກນີ້ທຸກລົມຫາຍໃຈ ຂໍຝາກເຈົ້າເກັບໄວ້ຢ່າງນີ້ຕະຫຼອດການ. ເຈົ້າຄືສ່ວນໜຶ່ງຂອງຫົວໃຈທີ່ມີຄວາມໝາຍໃນຊີວິດ ແລະ ບໍ່ເຄີຍຄິດຈະຈາກໄປ. ເຈົ້າຄືຄົນສຸດທ້າຍຂອງຄົນນີ້. ເຈົ້າຄືເຄື່ອງຊີວິດທີ່ຂ້ອຍຂາດໄປ ເປັນເໝືອນເສັ້ນໄຊທີ່ປາດຖະໜາ. ຈາກຜູ້ຊາຍທີ່ແສນທຳມະດາ ຈະຂໍທຳໃຫ້ເຈົ້າເປັນນາງຟ້າທີ່ພິເສດກວ່າສິ່ງໃດ. ຄວາມຮັກທີ່ມີຄ່າເທົ່າສວນ ແຕ່ເຈົ້າໃຫ້ຄວາມອົບອຸ່ນດ້ວຍຄວາມຫ່ວງໃຍ. ວັນທີ່ຂ້ອຍລົ້ມ ເຈົ້າກໍຢືນຢູ່ຂ້າງກາຍ ປະຄອງຄວາມຮັກໄປຈົນວັນສຸດທ້າຍ. ຜູ້ຍິງໜຶ່ງຄົນຄົນນີ້ ເປັນເໝືອນຂອງຂວັນທີ່ປະທານຈາກຟ້າ. ຂອບໃຈທີ່ເຈົ້າເຂົ້າມາໄດ້ພົບຮັກແທ້ຈິງ. ຈາກນີ້ຂໍສັນຍາ ຈະຮັກສາເຈົ້າໄວ້ເທົ່າຊີວິດ ແລະ ຕໍ່ຈາກນີ້ທຸກລົມຫາຍໃຈ ຂໍຝາກເຈົ້າເກັບໄວ້ຢ່າງນີ້ຕະຫຼອດການ. ເຈົ້າຄືສ່ວນໜຶ່ງຂອງຫົວໃຈທີ່ມີຄວາມໝາຍໃນຊີວິດ ແລະ ບໍ່ເຄີຍຄິດຈະຈາກໄປ. ເຈົ້າຄືຄົນສຸດທ້າຍຂອງຄົນນີ້. ເຈົ້າຄືເຄື່ອງຊີວິດທີ່ຂ້ອຍຂາດໄປ ເປັນເໝືອນເສັ້ນໄຊທີ່ປາດຖະໜາ. ຈາກຜູ້ຊາຍທີ່ແສນທຳມະດາ ຈະຂໍທຳໃຫ້ເຈົ້າເປັນນາງຟ້າທີ່ພິເສດກວ່າສິ່ງໃດ. ເຈົ້າຄືສ່ວນໜຶ່ງຂອງຫົວໃຈທີ່ມີຄວາມໝາຍໃນຊີວິດ ແລະ ບໍ່ເຄີຍຄິດຈະຈາກໄປ. ເຈົ້າຄືຄົນສຸດທ້າຍຂອງຄົນນີ້. ເຈົ້າຄືເຄື່ອງຊີວິດທີ່ຂ້ອຍຂາດໄປ ເປັນເໝືອນເສັ້ນໄຊທີ່ປາດຖະໜາ. ຈາກຜູ້ຊາຍທີ່ແສນທຳມະດາ ຈະຂໍທຳໃຫ້ເຈົ້າເປັນນາງຟ້າທີ່ພິເສດກວ່າສິ່ງໃດ. ຈະຂໍທຳໃຫ້ເຈົ້າເປັນນາງຟ້າທີ່ພິເສດຂອງຫົວໃຈ.